ເອົາ ສະບາຍດີທ່ານຜູ້ຊົມ, ມື້ນີ້ຈະພາທຸກຄົນມາເບິ່ງການປູກເຫັດ, ເບິ່ງດອກເຫັດເນາະ ມັນຈະອອກຫຼາຍໜ້ອຍສ່ຳໃດມື້ນີ້. ຊ່ວງນີ້ມັນຈະບໍ່ຄ່ອຍອອກດີ ມັນອາກາດຮ້ອນເກີນ. ມາເບິ່ງນຳກັນເລີຍ. ດອກເຫັດກໍຍັງນ້ອຍນີ້ ລັງຈອນ. ອາກາດຮ້ອນເອົາ. ຍັງອອກ ຍັງຈອນນ້ອຍໆຢູ່. ແຕ່ລະມື້ແຕ່ລະວັນຖືວ່າຊ່ວງນີ້ຈະບໍ່ໄດ້ເກັບຫຼາຍເນາະ, ມັນບໍ່ອອກ ມັນບໍ່ອອກເຕັມທີ່ນະ, ມັນຍັງອອກກະແຈກກະຈາຍຢູ່ ເພາະວ່າເປັນອາກາດຮ້ອນ. ອາກາດຮ້ອນເຮັດໃຫ້ດອກເຫັດມັນຈະບໍ່ຂະຫຍາຍຕົວໄດ້ໄວເນາະ, ມັນຈະມີການຈະເລີນເຕີບໂຕຊັກຊ້າໜ້ອຍໜຶ່ງ. ຊ່ວງນີ້ມັນອາກາດຮ້ອນເອົາ ແລ້ວກໍມີລົມ ຂາດຄວາມຊຸ່ມຊື່ນ, ນ້ຳກໍຫົດຫຼາຍຢູ່. ນີ້ ມາເບິ່ງນຳກັນເລີຍນີ້. ປຽກຊຸ່ມຢູ່ພື້ນນີ້, ແຕ່ວ່າມັນເປັນຍ້ອນດິນຟ້າອາກາດນີ້ບໍ່ ຫຼືວ່າເປັນນຳ ຫຼັກໆກໍຈະເປັນນຳອາກາດນີ້ແຫຼະ. ອາກາດຮ້ອນເອົາ ມັນຈະເຮັດໃຫ້ດອກເຫັດມັນຈະເລີນເຕີບໂຕຊ້ານີ້. ຄັນເຂົ້າຊ່ວງລະດູຝົນນີ້ ກໍແຮ່ງໄດ້ເກັບແຫຼະ, ມັນຈະອອກດີຊ່ວງລະດູຝົນ ບໍ່ໄດ້ອາກາດເຢັນນະ. ຈໍຊະນີ້ແຫຼະ. ມາເບິ່ງທາງນີ້, ທາງນີ້ຖືວ່າຍັງບໍ່ທັນໄດ້ເປີດເຊື້ອ, ເຊື້ອຍັງບໍ່ທັນເດີນເຕັມຖົງ, ຍັງບໍ່ທັນເດີນເຕັມທີ່ເທື່ອ. ກະວ່າວັນທີ 20 ປາຍ 20 ປາຍມັນຈະເລີ່ມອອກລະ, ຈໍດອກອອກມາລະ. ມັນຈົນຫຸ້ມຮອດກົ້ນເພິ່ນແລ້ວ ມັນຈຶ່ງຈະເລີ່ມມີດອກອອກມາເນາະ. ອັນນີ້ຖົງກ້ອນເຊື້ອເຫັດ ຂະຫຍາຍດ້ວຍຂີ້ເລື່ອຍ ຂີ້ເລື່ອຍໄມ້ເນື້ອອ່ອນ. ປະມານວັນທີ 20 ປາຍຈະເລີ່ມອອກ. ນີ້ ອັນນີ້ມີຫຍັງລົບກວນ ຕົວໜູມັນດິ້ນອອກ. ອັນນີ້ຝາອັດມັນບໍ່ຄົບ ກໍເລີຍເອົາເຈ້ຍອັດເນາະ. ຕົວນີ້ມັນຈະບໍ່ໄດ້ລະ ບໍ່ດີລະນີ້ ຈະໄດ້ອອກຖິ້ມ. ເຊື້ອບໍ່ເດີນລະນີ້ ຕິດເຊື້ອລາແລ້ວ ຕິດເຊື້ອລາແລ້ວມັນເຮັດໃຫ້ເຊື້ອມັນຕາຍນີ້ ບໍ່ສາມາດເດີນໄດ້. ບາງທີກໍເປັນນຳຖົງກ້ອນເຊື້ອ ຫຼືວ່າເປັນນຳເວລາເຮົາເຄຍເຊື້ອ ເຮົາເອົາເຊື້ອບໍ່ລະອຽດຊັ້ນເນາະ, ການອະນາໄມບໍ່ຖືກຕ້ອງ ຈະເຮັດໃຫ້ເກີດມີເຊື້ອລາ ເຮັດໃຫ້ມັນ ການຈະເລີນເຕີບໂຕຂອງດອກເຫັດຈະບໍ່ໄດ້ດີເທົ່າທີ່ຄວນເນາະ. ສ່ວນຫຼວງຫຼາຍກໍເດີນເຕັມທີ່ແລ້ວເນາະ ດອກ ທົ່ງມັງກອນເສື້ອນີ້ຕິ ມີແຕ່ລໍຖ້າເວລາມັນເຊື້ອເຕັມທີ່ມັນຈະບຸອອກມາ ເຮົາຈະເລີ່ມແກະ. ຊ່ວງນີ້ຍັງຕິດຕາມເບິ່ງນະ ເປັນການຕິດຕາມການຂະຫຍາຍໂຕຂອງເຊື້ອເຫັດ. ອັນນີ້ ເຫັນຈະສົມບູນແບບຂຶ້ນອັນນີ້ເນາະ. ມືດໆ ມັນຈະສົມບູນແບບຂຶ້ນອັນນີ້. ອາກາດຮ້ອນມັນຈະ ການຂະຫຍາຍຕົວເຊື້ອເຫັດມັນຈະບໍ່ໄດ້ດີ. ເອົາ ເພື່ອເປັນກຳລັງໃຈ ຢ່າລືມຕິດຕາມຮັບຊົມ ກົດຕິດຕາມເພື່ອເປັນກຳລັງໃຈ.